ໄປໄດ້ນະຮະ ມີບັນຫາອີກແລ້ວ ມັນຄືເປັນນະຊັ້ນອ້າຍ. ກໍມຸດປະຕູທາງ ອັນຕະລາຍຂະໜາດເນາະ ປັກສຽບ. ໂອ້ຍ ພີ່ນ້ອງເອີຍ ບໍ່ຢາກຫັນຢູ່ນຳລົດ. ພີ່ນ້ອງເອົາໃຈຫັນມາໃສ່ກະ. ເຮີ້ຍ. ມີລົດແລ້ວກໍລົງແຕ່ເຮືອນລົດ. ສະຕາດລອງເບິ່ງດູອ້າຍ. ແງງ. ໄດ້ແລ້ວຊ່າງເອີຍ ຊ່າງໃຫຍ່. ເອົາຂຶ້ນແລ້ວພີ່ນ້ອງເອີຍ ບາດນີ້. ໂອ້ ມີແຕ່ເລີ່ມຊິສະຕາດລົງມືແລ້ວບາດນີ້. ກຳລັງນຳມາຊິກົບເສົາ. ມີສອງເຄື່ອງເນາະ. ເຄື່ອງນັ້ນບີບແຕກ ມັນມີເງິນໄປຊື້. ອໍ ຫົວໜ້າໃຫ້ເບີກ ກໍຊິເບີກຊິບີບສອງໜ່ວຍ. ໂດຍ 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 ໂດຍ. ຫຼາຍດອກ ຂ້ອຍຊື້ບີບກັບບີບແຕກ ບໍ່ສອງໜ່ວຍເຮັດ ຜູ້ໜຶ່ງກົບເສົາ ກົບນີ້ ມັນຈັ່ງໄວເນາະຊ່າງເນາະ. ໄວ. ແມ່ນ ບັດໄມ້ຄົບຈັ່ງວ່າກັນໃໝ່ ຈັ່ງຂຶ້ນເນາະ. ສະຕາດແລ້ວພີ່ນ້ອງເອີຍ ບາດນີ້. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວພີ່ນ້ອງເອີຍ. ກໍຄືມື້ນີ້ອ້າຍແກ້ວກໍມີຂ່າວດີເຂົ້າມາອີກແລ້ວພີ່ນ້ອງເນາະ ກໍຄືທາງຊ່າງເພິ່ນອັນມາກົບໄມ້ ກົບໄມ້ເຮືອນບ່າວແກ້ວໄວ້ພີ່ນ້ອງເອີຍ ຫຼືວ່າກົບໄມ້ເຮືອນອ້າຍແກ້ວ ແລ້ວກໍເອື້ອຍວັນໄວ້ເນາະ. ເພິ່ນວ່າຈະກົບໄມ້ໄວ້ ແລະ ໄມ້ສຳເລັດເສັດສິ້ນ ແລະ ເພິ່ນກໍຈະຕັດຍໍເລີຍພີ່ນ້ອງເນາະ. ແຕ່ວ່າ ໂອ້ຍ ຂ່າວດີມາຕະຫຼອດພີ່ນ້ອງເອີຍ. ແຕ່ວ່າທາງບ່າວສັນຍານີ້ກະວ່າຊິເຮັດຄອກໄກ່ນີ້ ເຮົາກໍຕ້ອງໄດ້ໂທຖາມອັນທາງເຈົ້າຂອງທີ່ດິນກ່ອນພີ່ນ້ອງເນາະ ເພາະວ່າສະຖານທີ່ທາງໃນນີ້ມັນຈະແຄບພີ່ນ້ອງ ແຄບແຮງອີ່ຫຼີ ເຮົາກໍຕ້ອງໄດ້ຕັ້ງຢູ່ລຸ່ມກ່ອນເນາະ. ແຕ່ວ່າເຮົາໂທໄປແລ້ວເພິ່ນຍັງບໍ່ຮັບສາຍພີ່ນ້ອງ ແຕ່ບ່າວສັນຍາກໍຊິໂຈະໆກ່ອນໜ້ອຍໜຶ່ງເນາະ ເພາະວ່າເຮົາບໍ່ທັນຕັ້ງ ໃຫ້ເວົ້າກັນກັບເພິ່ນກ່ອນ ຫຼືວ່າເວົ້າກັບເຈົ້າຂອງທີ່ດິນກ່ອນ ວ່າເຮົາຢາກຕັ້ງທາງນອກໄດ້ບໍ່ ແບບນີ້ຫັ້ນນະພີ່ນ້ອງເນາະ. ແຕ່ວ່າບ່າວສັນຍາຢາກເຮັດເລີຍນີ້ບໍ່ກ້າເຮັດພີ່ນ້ອງເນາະ ຕ້ອງໄດ້ຖ້າຖາມເພິ່ນໃໝ່. ເອົາພີ່ນ້ອງ ສຳລັບຄລິບນີ້ກໍໄປຮັບຊົມຢູ່ທີ່ເຮືອນອ້າຍແກ້ວເນາະ ຊ່າງກຳລັງກົບໄມ້ຕອນນີ້ພີ່ນ້ອງ. ເອົາ ໂອເຄພີ່ນ້ອງ. ໂອ້ ຄັກ ຫຼັກເຈົ້າເນາະ. ແມ່ນ. ບ່ອນປົງໄມ້ເສັ້ນເນາະ. ປີນີ້ໄດ້ຈັກຫຼັງແລ້ວປີນີ້? ປີນີ້ບໍ່? ແມ່ນ. ຄົນແຫຼະເຮັດ. ອໍ ຊ່າງໃຫຍ່ໄດ້ຈັກຫຼັງແລ້ວປີນີ້? ປີນີ້ຫາເກັບສອງສາມຫຼັງ. ອໍ ໂດຍ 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 ໂດຍ. ແມ່ນແຫຼະ. ປີນີ້ກໍຫາເຮັດສອງສາມຫຼັງ. ຫາກໍມາແຕ່ວຽງ ບໍ່ໄດ້ຢູ່ນີ້. ເກົ່າຢູ່ ຢູ່ແປງລົດຢູ່ ໄປຫາພຸ້ນທີ່ນີ້. ຂ້ອຍກໍບໍ່ໄດ້ຢູ່ບ້ານຄືກັນ ໄປພຸ້ນໄທ. ໂອ້ ໂດຍ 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 ແມ່ນ ນ້ອງເອີຍ. ບໍ່ຄ່ອຍໄດ້ຢູ່ບ້ານຄືກັນ ແລ້ວໄປຢ່າງດຽວ. ທາງເຮືອນອ້າຍແກ້ວກໍຊິເລີ່ມອັນກົບໄມ້ໄວ້ແລ້ວພີ່ນ້ອງເອີຍ ແຕ່ວ່າທາງເຮົາຄອກໄກ່ກໍຍັງນອນຢູ່ກອງໆຢູ່ເນາະ. ທາງນີ້ກໍຫາຕັ້ງແຂ້ວກົບ. ເພິ່ນຕັ້ງລະອຽດຫັ້ນເນາະ. ແມ່ນ ຕ້ອງລະອຽດໄດ໋ ບໍ່ລະອຽດມັນກໍກິນອັນ ຂ້າງໃດຂ້າງໜຶ່ງບໍ່? ແມ່ນ ມັນກໍເສຍແຂ້ວມັນແຫຼະ. ນີ້ກໍຍັງບໍ່ທັນໄດ້ພົນ ພົນຂ້າງໜຶ່ງ ພົນຂ້າງໜຶ່ງ ແຕ່ວ່າຊິເລີ່ມແຕ່ເຊົ້າເລີຍເນາະ. ແມ່ນ ມັນຍັງບໍ່ນີ້ຫວາ? ກິນໄດ້ແລ້ວແມງ ກິນໄດ້ນີ້ ແມງຫຍັງອັນນີ້ຫະ? ຫຶ? ກິນໄດ້. ມື້ວັນເຕີ ບໍ່ຫານ. ອ້າວ ວັນຄານ ມື້ນີ້ຫະ ມື້ນີ້ໜ້າຈະເປັນວັນອັນ ເມື່ອວານນີ້ກໍວັນຈັນ ວັນຄານ ວັນຄານ. ອາຈານບອກເລກ ເລກອັນເຫັນກັບເລກອັນ ເລກໝາ ເລກໝາ ຊື່ແຕ່ເລກເຫັນ ອອກເລກໝາ ແມ່ ເອີຍ ເພິ່ນບໍ່ໃສ່ ບໍ່ໃສ່ໝົດ. ອອກເລກໝາ. ອາຈານບອກສອງໂຕເທົ່ານັ້ນກໍຍັງບໍ່ຊື້ໝົດເນາະ. ບໍ່ໄດ້ຊື້ເບິດ ເສຍດາຍ ນອນຄືນນີ້ນອນບໍ່ຫຼັບເລີຍວ່າ ຊື້ແຕ່ເລກເຫັນ. ຫຼັກອີ່ຫຍັງມັນອອກ? ຫຼັກ 0. ບໍ່ແມ່ນເງິນບໍ່ຫຼາຍກໍບໍ່ຈັກຊ້ຳ. ເງິນບໍ່ຫຼາຍ ເງິນເຫຼືອ 20 ພັນ ຊື້ເບິດຊ້ຳ. ກໍຊິວ່າຊື້ແຕ່ເລກເຫັນໃຫ້ມັນສອງປອງເລີຍເນາະ. ແມ່ນແຫຼະ. ສາມປອງ. 3676 ເນາະ. ແມ່ນແຫຼະ. ມັນພັນອອກ 11 51 91 ເນາະ. ເງິນຍັງເຫຼືອ 20 ພັນກີບ ຊື້ໝົດຊະ. ຍັງ ບໍ່ໄດ້ໃສ່ໝ້ອງມື້ນີ້ຫວາ? ມື້ນີ້ບໍ່ໄດ້ໃສ່ໝ້ອງມື້ນີ້. ອ້າວ ຕັດອັນຄອກໄກ່ຈົນຄ່ຳ ມື້ນີ້ຊິຕັ້ງຄອກໄກ່ມື້ນີ້. ມື້ວານນີ້ຫວາ? ແມ່ນ. ຕັ້ງຢູ່ພຸ້ນຫຼືຕັ້ງຢູ່ພີ້? ພີ້ ຕັ້ງຢູ່ດິນເຂົາເຈົ້າພີ້. ອໍ ຕັ້ງຄອກໄກ່ຊື່ໆ ເພິ່ນບໍ່ໃຫ້ດອກ. ຢູ່ຫຼັງນີ້ບໍ່? ເພິ່ນກໍບອກຢູ່. ຂ້າງນອກຫຼືວ່າຕັ້ງຂ້າງໃນ? ຂ້າງນອກ ຂ້າງໃນມັນເກະກະເດ້ ດິນມັນຫ້ອມ. ບ່ອນລຸກໆນີ້ຫວາ? ເອີ ບ່ອນຫັ້ນແຫຼະ. ເຮັດຄອກໄກ່ຊື່ໆ ເຮົາບໍ່ໄດ້ເອົາເນາະ. ແມ່ນ ກໍວ່າຫຍັງ ຄັນວ່າຕັ້ງຮອກຕັ້ງເຮືອນຍັງແນວໜຶ່ງ ອັນນີ້ຄອກໄກ່ພີ່ນ້ອງເອີຍ ເພິ່ນວ່າຕັ້ງໄດ້ ເພິ່ນວ່າ ຊົ່ວຄາວເນາະ. ເພາະວ່າເພິ່ນກໍວ່າເຮັດໂລດຄອກໄກ່ຄອກອັນນັ້ນກະ ເພາະວ່າດິນເຮົາແດນເຮົາ ເຮົາກໍອ້ອມໄວ້ແລ້ວເດ້. ແມ່ນ. ມັນຖີ່ ຄັນເຮົາຢາກຕັ້ງໃນໃນນີ້ ມັນພັດອັນນັ້ນພື້ນທີ່ເຮືອນເດ້. ພື້ນທີ່ເຮືອນມັນກະເສຍໄປ ບາງທີຢາກເຮັດຫ້ອງນົງຫ້ອງນ້ຳອີກເດ້ ມັນກະບໍ່ໄດ້ແນວນັ້ນອີກ. ມື້ນີ້ກົບໄວ້ໝົດເລີຍເນາະ ມື້ນີ້ເນາະ. ແມ່ນ. ແລ້ວລະກະຖ້າສະຕັດມື້ໃໝ່ອີກເທື່ອໜຶ່ງເນາະ. ວ່າຊິຕັດອັນເລີຍນະ ວ່າຊິຕັດເລີຍນະ. ຕັດໄວ້ເລີຍ. ແມ່ນ. ອໍ ຕັດປະກອບເລີຍ ຄັນວ່າໄມ້ມັນພໍ ແລ້ວກໍມີແຕ່ຖ້າຍໍ. ຂີ້ຍົວ ຂີ້ຍົວນີ້ເຂົາເຈົ້າເອົາມາ 16 ໂຕ ເຂົາວ່າມັນເຫຼືອເນາະ. ຂີ້ຍົວນີ້ເບິ່ງເດີ ໂຕຫຼັງຄາຊັ້ນສາມ ຄັນວ່າໄດ້ຕໍ່ກໍຢ່າຮອດຫັ້ນໃດ ຕ້ອງເອົາ 9 ແມັດພຸ້ນໃດ. ມັນເປັນຫຼັງຄາດຽວ ຂ້ອຍເບິ່ງອັນນັ້ນມຸມເຮືອນບໍ່ຫຼາຍ ສອງຫຼັງຄາວ່າມັນມີສາມເສັ້ນ ສາມໂຕເນາະ ໃສ່ກາງໜຶ່ງ. ເອີ ທາງຫຼັງນີ້ມັນຕ້ອງຫ້າໂຕຢູ່ແລ້ວ. ແມ່ນ ບັດນີ້ຂ້າງນີ້ເປັນຫົກໂຕ ເປັນຫົກໂຕ ຄັນວ່າຍາວ ເຈັດເດ້ ເຈັດ ຈົນ 6 ແມັດ 6 ແມັດ ຕ້ອງ 8 ແມັດເນາະ ເລື່ອງຍາວນະ ເບິດກາຍມານີ້ ແຕ່ກະຕ້ອງເຫຼືອຢູ່ແລ້ວ ໂຕສອງໂຕນີ້ຂ້ອຍວ່າເນາະ ມັນຫຼາຍເກີນ. ຕ້ອງເອົາຫົກໂຕ ຄັນວ່າເອົາ 8 ແມັດ. ແມ່ນ. 7 ແມັດ 50 ກໍໄດ້ 7 ແມັດ 50 ກໍໄດ້. ແຕ່ຄັນເຮົາຕໍ່ກະໜ້າຈະເຫຼືອໜ້ອຍໜຶ່ງເນາະ. ເຫຼືອໜ້ອຍໜຶ່ງ. ເຫຼືອໜ້ອຍໜຶ່ງ. ຄັນວ່າບໍ່ຕໍ່ ຖືວ່າພຽງແຕ່ ຄັນໄມ້ຍາວເລີຍຫັ້ນກະມັນເຫຼືອເນາະ. ແມ່ນ. ຖືກແລ້ວວ່າພີ່ນ້ອງເອີຍ. ຄັນວ່າໄມ້ຂາວກະໃສ່ ຕໍ່ແລ້ວບໍ່ໄຜ່ນີ້ຫັ້ນ ຍັງບໍ່? ຍັງ ຍັງ. ເອີ ໄມ້ຂາວເຈົ້າກໍຈົດໄວ້ໃຫ້ເພິ່ນແດ່ເດີ. ຄັນວ່າບໍ່ໄດ້ຕໍ່ນີ້ກໍເບິ່ງເດີ ໄມ້ຂາວນີ້ກໍ ມຶງຢ່າລົງມາເດີ ລົດມີເຂົາລົ້ມເດີ ເຊົາໆ 5 ແມັດ ແຜ່ນດິນມັນຊິໂຍດ ບໍ່ຕ້ອງມາ. ໃຫ້ຊ່າງເພິ່ນຄິດເນາະພີ່ນ້ອງເນາະ ເພາະວ່າອັນ ໃຫ້ຊ່າງອັນຈົດເປັນລາຍການໃຫ້ໄດ້ລະວະ. ໄດ້ 5 ແມັດ 5 ແມັດກໍ 10 ໂຕ. ເອີ 10 ໂຕ. 10 ໂຕ. ພໍ ເຮົາມຸງລູຊິນເດ້ ລູຊິງ ລູຊິງ 10 ໂຕ. ເອີ 10 ໂຕ. ທາງຫຼັງກໍຫ້າ. ແມ່ນ ຫຼັງເທິງຫ້າ ຫຼັງລຸ່ມຫ້າ. ບັດນີ້ຕອນຊິຍົວ ຄັນວ່າ 7 ແມັດ 50 7 ແມັດ 50 ກໍພຽງແຕ່ຫົກໂຕ. ຄັນວ່າຍາວ 7 ແມັດ 50. ແຕ່ໄມ້ຍາວປານນັ້ນມັນແກ່ຍາກເນາະ ຊ່າງເນາະ. ແມ່ນແຫຼະ ບໍ່ 7 ແມັດ 50 ແກ່ໄດ້. ສຳລັບແກ່ມາແຕ່ດົງມັນກໍໂຢ ຍາກເຕີບຢູ່ດອກ. ແມ່ນນະ. ຊ່າງມາເມື່ອວານນີ້ກໍບໍ່ບອກເນາະ ບໍ່ບອກເລກຫັ້ນນະ. ບໍ່ ອັນນີ້ກໍບອກຄ່ຳນີ້ໄດ໋. ເພິ່ນບອກຄ່ຳເນາະ. ອາຈານບ້ານໃດ? ໃນບ້ານນີ້ນະ. ອາຈານສຸມນີ້. ແມ່ນນະ. ອໍ ທີ່ເຮືອນເພິ່ນນີ້ ນີ້ກໍນອນເຮືອນເພິ່ນນີ້ ມາຕອນແລງວານນີ້ ໂອ້ຍ ວ່າໄປນອນກັນວ່າ. ຕອນເຊົ້າກໍຍ່າງມາເລີຍເນາະ. ແມ່ນແຫຼະ ພໍດີລົດເພພໍດີ. ໂດຍ ໂດຍ ພີ່ນ້ອງເອີຍ. ມື້ນີ້ເພິ່ນບໍ່ໄດ້ຖືເຄື່ອງມືມາ ມີແຕ່ກົບອັນດຽວ ເພິ່ນວ່າ ຈະໃຫ້ມັນສຳເລັດເສັດສິ້ນເລີຍເນາະ. ໄມ້ທາງນີ້ບໍ່ຢາກງາມປານໃດເນາະ. ບໍ່ແລ້ວ ແບບຈັກສະຕິນນະ. ໄມ້ຈັກສະຕິນເນາະ. ແມ່ນ ບໍ່ຄືທາງໃຕ້ແບບວ່າໂຮງເລື່ອຍເນາະ ຊ່າງເນາະ. ແມ່ນນະ. ໂຮງເລື່ອຍມັນຈະລະອຽດດີເນາະ. ແມ່ນ. ເອົາໄວ້ ເພິ່ນແລ້ວແລ້ວ ມີແຕ່ເພິ່ນເລີ່ມຊິສະຕັດມືແລ້ວບັດນີ້. ເຮືອນອ້າຍແກ້ວກໍຊິໄດ້ ໂອ້ ຊິໄດ້ຂຶ້ນຫ້າງແລ້ວພີ່ນ້ອງເນາະ ຍັງອີກບໍ່ດົນເນາະ. ອັນນີ້ຕະປູເຮົາບໍ່ຊ່າງ ອັນນີ້ຫາ ຕະປູເຮົາບໍ່? ແມ່ນແຫຼະ. ອໍ ຕະປູຂອກໄກ່ເນາະ. ແມ່ນ. ເຈັດຫຼ່ຽມ ສີ່ຫຼ່ຽມ ມັນເປັນຫຍັງສີ່ຫຼ່ຽມ ເດີຕັນນະ. ເຮົາກໍຊິຕັດຕີນມັນພີ່ນ້ອງເອີຍ ຕັດຕີນມັນໃຫ້ມັນແລ້ວ. ອ້າວ ມີບ່ອນສຽບບໍ່? ສຽບໄໝແນ່ ສຽບຫຼອດນີ້ບໍ່ ຫຼືຈັ່ງໃດ? ບ່າວພອນ ບ່າວພອນ ໄຟ ເພິ່ນຢາກສຽບໄຟ. ໃຫ້ແກ້ວບໍ່ສຽບ? ໃສ່ແກ້ວໄປໃສ່ ເພາະວ່າສຽບໄດ້ບໍ່ ສາຍນ້ອຍໆມານີ້ ໄດ້ຢູ່ດອກເນາະ. ໄດ້ ບໍ່ໄດ້ເລີຍ. ໃຫ້ອ້າຍແກ້ວ ເພາະວ່າເຄື່ອງຂອງເຂົາເຈົ້າທາງນີ້ເດ້ ໃຫ້ເຂົາເຈົ້າຂຶ້ນເອງ ເຮືອນເຂົາເຈົ້າ ມັນຢາກເພີ້ເນາະອ້າຍເນາະ. ແມ່ນ. ມັນກໍໄດ້ເອົາເປັດຫຼິ້ນເລີຍພີ່ນ້ອງເອີຍ ອັນນີ້. ລົງໄດ້ລະ. ປ້ອນໃຫ້ເພິ່ນດູ. ມີວັນອັນນັ້ນບໍ່? ເອົາ. ລອງມັນຖືກນ້ຳສາຍໄຟຮົ່ວນີ້ຊັອດໄດ໋. ຕຽມລະໄປ. ເອົາ ເນາະ ຕຽມລົດກ່ອນ ຈະຖອດລອໄປເລີຍ ຈະຖອດລອປັກກັນກ່ອນ. ເລີ່ມຊິສະຕາດມືແລ້ວພີ່ນ້ອງເອີຍ ໄດ້ບໍ່ອ້າຍ? ເອົາ ສຽບໄປເລີຍ. ໄດ້ຢູ່ລະ. ໄດ້ເດີ ໜ້າ ໄດ້ຢູ່ ໄດ້ຢູ່ ໄດ້ ຢ່າດົງເພື່ອແຂກ ຢ່າດົງມາຕະລື່ນເນາະ ສາມແຍກໝູດໄປເລີຍເຕີ ຕ້ອງໄດ້ ຢ່າດົງໄປຕະລື່ນກໍໄດ້ ສາມແຍກນີ້ເຕີ ກໍມາດົງເພື່ອກາແຂກມານະ. ເອົາ ກໍໄປຊິດົງເອົາໄກ ເອົາໄກນະ. ໄປໄດ້ນະຮະ ມີບັນຫາອີກແລ້ວ ມັນຄືເປັນນະຊັ້ນອ້າຍ. ກໍມຸດຕູທາງ ອັນຕະລາຍຂະໜາດເນາະ ປັກສຽບ. ໂອ້ຍ ພີ່ນ້ອງເອີຍ ບໍ່ຢາກຫັນຢູ່ນຳລົດ. ນ້ອງເອົາໄກຫັນມາໃສ່ກ່ອນ. ເຮີ້ຍ. ມີລົດແລ້ວກໍລົງແຕ່ເຮືອນລົດ. ສະຕາດລອງເບິ່ງດູອ້າຍ. ແງງ ໄດ້ແລ້ວຊ່າງເອີຍ ຊ່າງໃຫຍ່. ເອົາຂຶ້ນແລ້ວພີ່ນ້ອງເອີຍ ບາດນີ້ ໂອ້ ມີແຕ່ເລີ່ມຊິສະຕາດລົງມືແລ້ວບາດນີ້. ກົບ ກຳມານະມາຊິກົບເສົາ. ມີສອງເຄື່ອງເນາະ. ເຄື່ອງນັ້ນບີບແຕກ ມັນມີເງິນຊື້. ອໍ ໂທນາໃຫ້ເບີກ ກໍຊິເບີກທີ່ດີ. ໂອ້ ໂດຍ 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 ໂດຍ. ຫຼາຍດອກ ຂ້ອຍຊື້ບີບກັບ ບີບແຕກ ບໍ່ສອງໜ່ວຍເຮັດ ຜູ້ໜຶ່ງກົບເສົາ ກົບນີ້ ມັນຈັ່ງໄວເນາະຊ່າງເນາະ. ໄວ. ແມ່ນ ບັດໄມ້ຄົບຈັ່ງວ່າກັນໃໝ່ ຈັ່ງຂຶ້ນເນາະ. ສະຕາດແລ້ວພີ່ນ້ອງເອີຍ ບາດນີ້. ໂອ້ ຂີ້ອົ່ນເນາະ ອ້າຍແກ້ວ. ໂອ້ ໄດ້ຜົນ. ຕະປູເຮົາເອົາໄວ້ດີດູ ຕະປູເຮົາ. ໂອ້ ໄດ້ຜົນໃບກົບກ່ອນ ເອົາດຽວ ເອົາດຽວ ເອົາ ຕີຫຼັງຄາເນາະ ພີ່ນ້ອງເອີຍ ເນາະ. ອຸ້ຍ ມາ ສະບາຍ ເອົາ ສະບາຍດີບ່າວນ້ອຍ ສະບາຍດີ. ໂອ້ ຕົກໃຈເລີຍ ພີ່ນ້ອງເອີຍ ບ່າວນ້ອຍ ພີ່ນ້ອງເອີຍ ຕື່ນແຮງເລີຍ. ມາບັດນີ້ສຽງກົບສຽງຂຽດຮ້ອງເນາະ. ແມ່ນ. ກົບນີ້ມາຮ້ອງຢູ່ເຮືອນ ແກ້ວ ແກ້ວ ເອົາໄປຄົມມາຮັກຄາເດີ. ມື້ຄືນນີ້ບໍ່ໄດ້ກົບ ມື້ຄືນນີ້ເຮົາບໍ່ໄດ້ກົບ ເອົາໄປຄົມມາເຍືອງດູ. ເອົາໄປຄົມມາເຍືອງ ເອົາໄປຕົ້ມກິນອ້າຍ. ສະບາຍດີແກ້ວ. ສະບາຍດີ ສະບາຍດີ. ມື້ຄືນນີ້ບໍ່ໄດ້ກົບນີ້ນະ ກົບມາຮ້ອງຢູ່ໜ້າບ້ານນີ້. ພົນໄດ້ກົບບໍ່? ແມ່ນ. ກົບລົງແຈ້. ອໍ. ເປັນຈັ່ງໃດ? ພົນໄດ້ກົບບໍ່ລົງ ແຕ່ບໍ່ ປ້າ ສ່ຳນີ້ກໍຄັກແລ້ວເນາະ ບ່າວນ້ອຍເນາະ. ໂອ້ ບໍ່ໄດ້ຄັກແລ້ວ ມັນເປັນຄອງ. ເອີ ມັນເປັນຄອງແລ້ວເນາະ. ແມ່ນ ໄດ້ພົດໃໝ່. ໂອ້ ບໍ່ໄດ້ກິນແຈ້ມາເນາະ ຊ່າງເນາະ. ແມ່ນລະ. ສະບາຍດີ ສະບາຍດີ. ໂອ້ຍ ພີ່ນ້ອງເອີຍ ເລີ່ມສະຕັດມືໄດ້ເຄິ່ງໜຶ່ງ ເພິ່ນວ່າລືມກົບ ລືມເອົາຄົມມັນລົງເນາະ. ແມ່ນ ພີ່ນ້ອງເອີຍ ເຮັດໃໝ່ ເຮັດໃໝ່ ເຮັດໃໝ່ເນາະ. ແມ່ນ. ບໍ່ ກົບມັນກິນອັນນັ້ນເຫຍື່ອຫຼາຍ ແມງເມົາຫຼາຍ ກໍເລີຍວ່າແຂ້ວມັນຢາກອັນນັ້ນໜ້ອຍໜຶ່ງ ກໍເລີຍວ່າປ່ຽນແຂ້ວໃໝ່ ຝົນແຂ້ວກ່ອນ ມັນກິນແມງເມົາຫຼາຍມື້ແລ້ວ ຝົນຕົກເນາະ. ເອີ ມື້ຄືນນີ້ໄປຫາເຫຍື່ອຂຽດ ບໍ່ໄດ້ກົບ ອັນນີ້ກົບມາຫ້ອງໜ້າບ້ານເນາະ. ແມ່ນໆ ອໍ ກໍເລີຍວ່າ ອໍ ປ່ຽນແຂ້ວ. ແມ່ນ ພີ່ນ້ອງເອີຍ ເອົາອອກເລີຍໄຜ່ ອຸ້ຍ ບໍ່ໄດ້ເອົາອອກເຄີຍແລ້ວໃດ ມາເຮັດ ມືກຸດຈັກໄດ້ຄົນເລີຍນະ ມືກຸດ ແມ່ນແລ້ວ. ມືກຸດຫຼາຍຄົນ ມືກຸດຫຼາຍຄົນ ເພິ່ນວ່າ ບ່າວນ້ອຍເອີຍ ອັນຕະລາຍເດ້ ຕາຢ້ານ. ເພິ່ນຊິຜ່ານປະສົບການຫຼາຍ ມືກຸດແທ້ ຂະໜາດແຕ່ໄມ້ຍັງບໍ່ຢູ່. ເພິ່ນຄືຊິເຄີຍເຫັນມາຫຼາຍ ປະຊາຍເຊິ່ງມືເນາະ. ແມ່ນ ມືແຮງອ່ອນກວ່າໄມ້ແລ້ວເນາະ. ຊ່າງເພິ່ນຍັງຫົວຢູ່ເລີຍ. ເອົາ ນີ້ກໍຍ້ອນຕັດກະແຈນີ້ນະ. ໃສ? ນີ້ ຕັດກະແຈບໍ? ຕັດກະແຈແບບວ່າເພິ່ນແຕກໃສ່. ໃສ ເບິ່ງດູ. ນີ້. ໂອ້ ຊອດພຸດນີ້ນະ. ແບບ ເອີ ຂ້ອຍກະດຽວວ່າເຈົ້າຍິ້ມແລ້ວເຈົ້າເປັນແນວນັ້ນ ບໍ່ແມ່ນເນາະ. ແກ້ມບອກເນາະ. ທະລຸອອກເລີຍນີ້. ເອີ ກໍຖາມຢູ່ນີ້ ເປັນເຮືອນຢູ່ບ້ານນາທອງ. ເຈົ້າຕັດຫຍັງ? ຕັດກະແຈຫຼືຈັ່ງໃດ? ຕັດກະແຈ ແລ້ວໄຟເບີມັນກະເດັນໃສ່ຫຼືຈັ່ງໃດ? ແຕກ. ອີຊ່າງແຕກ ອັນແຂ້ວ ໃບ ໃບ ໃບເຮັດເຈ້ຍ ໃບເຮັດເຈ້ຍ. ໂອ້ ຫຼຸບເລີຍບໍ່ນີ້? ອັນນີ້ທະລຸເລີຍ ທະລຸເລີຍເດ້. ໄປຫຍິບໝົດເທົ່າໃດ? ຊ່ວງນັ້ນ 500 ບໍ່ໄດ້ຫຼາຍ. ແຕ່ຊ່ວງນີ້ນີ້ບ້າເນາະ. ອໍ ລາວສັນຍະກຳເອງລາວ ສັນຍະກຳຫຼາຍລາວເຮັດແກ້ມບ້ອງເດ້. ໂອ້ຍ ຫຼໍ່ເດ້ ຫຼໍ່ແລ້ວຊ່າງເຮົາ ພີ່ນ້ອງເອີຍ ລາວເຮັດແກ້ມ ບ້ອງ. ບໍ່ຮູ້ຈັກວ່າລຸໄດ້ລະ ບັດກິນເຂົ້າວ່າ ເອົາລະ ເຂົ້າອອກທາງນີ້ວ່າ. ໂອ້ ໂອ້ໂຫ ປານນັ້ນ ເຂົາວ່າຊ່າງເວົ້າໄດ້ກໍໄດ້. ແມ່ນແຫຼະ. ໂອ້ ລາວສັນຍະກຳເອງລາວ ພີ່ນ້ອງ. ບໍ່ຮູ້ຈັກວ່າແກ້ມລຸ. ແມ່ນ. ກິນເຂົ້າຈັ່ງເຫັນເຂົ້າອອກ. ໂອ້ ແຮງຕະຫຼົກຄັກອີ່ຫຼີຊ່າງເອີຍເນາະ. ແມ່ນ. ແຕ່ບ່າວສັນຍານີ້ໄດ້ຍິນແຕ່ມັນບາດພຸ້ນໃດ. ແມ່ນບໍ່ອ້າຍ? ແມ່ນ. ອັນນີ້ເຂົ້າອອກຈັ່ງໄດ້ເຫັນ. ໂອ້ ເລືອດບໍ່ອອກນຳເຂົ້າບໍ່? ບໍ່ ເລືອດບໍ່ມີ ບໍ່ມີເລືອດເດ້ນີ້. ບໍ່ມີເລືອດເນາະ ແກ້ມເນາະ. ບໍ່. ອໍ ກໍບໍ່ໄດ້ເຈັບປານໃດເດີ. ຄືກັນກໍແບບເຂົາເຈາະຫູເຈາະຫຍັງຫັ້ນນະ. ໂອ້ ຄັນເວົ້າແນວນັ້ນ ເຈົ້າເຫັນເຂົ້າອອກ ຄັນເຈົ້າຫິວເຂົ້າຄັກ ເຈົ້າເອົາອັນຫັ້ນເດ້ຊ່າງ ເອົານວນຜາຍບອກກັບໃບໄມ້ມາອັດໄວ້ເດ້. ປ່ຽນກິນລະກິນຂ້າງນີ້ອີກ. ເອີ ປ່ຽນກິນຂ້າງນັ້ນອີກ. ໂອ້ ມີສອງຂ້າງເນາະ ແມ່ນຄວາມເພິ່ນ ພີ່ນ້ອງເອີຍ. ອ່ະ ຈັດໄປ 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 ພີ່ນ້ອງເອີຍເນາະ. ແຕ່ຄັນເປັນບ່າວສັນຍາ ບ່າວນ້ອຍນີ້ກະຊິບໍ່ໄດ້ແລ້ວເນາະ. ແມ່ນ. ເຮົາກະຊິຮູ້ຕອນມັນບາດພຸ້ນແຫຼະ ບໍ່ກິນຮອດເຂົ້າພຸ້ນແຫຼະ. ອັນນີ້ເພິ່ນວ່າຖ້າເຂົ້າອອກກ່ອນຈັ່ງໄດ້ຮູ້ເມືອ ພີ່ນ້ອງເອີຍ. ເປັນຮູ້ເມືອ. ບໍ່ແລ້ວ ເມືອຕອນບາດເຮົາວ່າ ບາດເຮົາຫຍິບມັນໜ້າຄິດວ່າບໍ່ໄດ້ຊອດ. ໂອ້ ໂດຍ ໂດຍ ແມ່ນ. ຄົນເສື້ອກົບເນາະ ພີ່ນ້ອງ. ກົບຕົ້ມບໍ່ເປື່ອຍເດີ ກົບບໍ່ເຈົ້ານີ້ເນາະ. ບໍ່. ກົບກິນໄມ້ ຕົ້ມກິນນ້ຳນົວມັນກໍໄດ້ ສົດເອົາແຕ່ນ້ຳມັນ ມັນຈະບໍ່ເບິດຈັກເທື່ອ. ພີ້ໆ ນ້ຳພີ້ ເອົາມາເລີຍ. ເອີ ຊ່າງນີ້ເຂີນແລ້ວກໍບໍ່ຈັກເນາະ. ເບິ່ງຄັກເລີຍພີ່ນ້ອງເອີຍ ໜ້າຈະເຂີນແຫຼະ. ຊ່າງປະສົບການຫຼາຍ. ເອີ 100 ຫຼັງ 200 ຫຼັງ ຢ່າງນ້ອຍກໍເຮັດນະ. ເອີ ອັນນີ້ກໍຮູ້ຊ່າງຢູ່. ບໍ່ ນັກຮົບຕ້ອງມີບາດແຜ ເພິ່ນວ່າເນາະ ພີ່ນ້ອງ. ເຮັດຫຍັງກໍຢ່າ ມີບາດແຜທຸກຄົນ. ເອີ ຖ້າຊ່າງເຟີນີເຈີກໍເຫັນຄືກັນ ຂ້ອຍກໍໄດ້ ບາງຄົນກໍນິ້ວມືກຸດຄືກັນ. ແມ່ນ. ໂອ້ ສຽວເລີຍ ເຮັດເຟີນີເຈີ ຫຼາຍຢ່າງຫຼາຍແນວ ຫຼາຍຢ່າງຫຼາຍແນວ ພາດ ສູ່ຄົນສູ່ມີພາດເບິດນັ້ນແຫຼະ. ສູ້ເພື່ອຢູ່ລອດຂອງຄົນເຮົາກໍວ່າແມ່ນ ໃຜກໍເນາະ ແຕ່ລະຄົນເນາະ ບໍ່ໄດ້ເວົ້າຜູ້ນັ້ນຜູ້ນີ້ ພີ່ນ້ອງເອີຍ. ຄືກັນເບິດ ແຕ່ລະຄົນຕ້ອງໄດ້ສູ້ຄືກັນໝົດ ທຸກສິ່ງທຸກຢ່າງ. ເອົາ ພີ່ນ້ອງ ບັດນີ້ຊ່າງກໍຍັງອັນກະກຽມສະຖານທີ່ ຫຼືວ່າພົນແຂ້ວກອກແຂ້ວກົບ ພີ່ນ້ອງເອີຍ. ຫຼັງຈາກນັ້ນເພິ່ນກໍຊິກົບແປ້ນໄວ້ ກົບເສົາໄວ້ເນາະ ຈຶ່ງຈະອັນຍໍຂຶ້ນ ພີ່ນ້ອງເອີຍ. ທາງເຮົາກະ ຄອກໄກ່ເຮົາກະຊິໄດ້ໂທຖາມອັນທາງອັນເຈົ້າຂອງທີ່ດິນອີກເທື່ອໜຶ່ງ ພີ່ນ້ອງເນາະ. ຄັນເຮົາຢາກປຸກເລີຍກະຍັງບໍ່ກ້າເນາະ ເພາະວ່າອັນ ເຖິງວ່າເພິ່ນບອກມື້ນັ້ນ ແຕ່ເຮົາກໍຕ້ອງໂທຖາມໃໝ່ອີກເທື່ອໜຶ່ງ ບາດມັນເປັນຫຍັງມາແລ້ວມັນຊິຍາກເນາະ ພີ່ນ້ອງ. ເຂົາເຈົ້າວ່າກັນກ່ອນແກ້ ມັນແຍ່ແລ້ວແກ້ບໍ່ທັນ ພີ່ນ້ອງ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມຄລິບໜ້າ ພີ່ນ້ອງ. ຄລິບນີ້ເຮົາກໍຊິໄດ້ຈົບພຽງເທົ່ານີ້. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.